ໃຫ້ຄືກັບການເຮົາຈະຈຳໜ່າຍພັນທະບັດເນາະ ໂຕນີ້. ນອກຈາກນັ້ນເນາະ ຢູ່ໃນບໍລິສັດໜຶ່ງໆ ມັນຈະມີຫຼັກຊັບຕົວໜຶ່ງ ເອີ້ນວ່າເປັນຫຼັກຊັບປ່ຽນສະພາບເນາະ. ສຳລັບຫຼັກຊັບປ່ຽນສະພາບ ມັນຈະໝາຍເຖິງພວກພັນທະບັດ ຫຼືວ່າຫຸ້ນບຸລິມະສິດທີ່ວ່າປ່ຽນສະພາບເປັນຫຸ້ນສາມັນໄດ້ເນາະ. ຈຸດແຕກຕ່າງເນາະ ຈຸດແຕກຕ່າງຂອງໃບຢັ້ງຢືນສິດ ແລ້ວກະຫຼັກຊັບປ່ຽນສະພາບນີ້ນະ ຄື warrants ເນາະ ກໍຄືໃບຢັ້ງຢືນສິດນີ້ຈະເປັນຫຸ້ນສາມັນທີ່ເພີ່ມຂຶ້ນ ແຕ່ໜີ້ເທົ່າເດີມເນາະ. ແຕ່ວ່າຫຼັກຊັບປ່ຽນສະພາບຈະເຮັດໃຫ້ຫຸ້ນສາມັນເພີ່ມຂຶ້ນ ແຕ່ໜີ້ ຫຼືວ່າຫຸ້ນບຸລິມະສິດຫຼຸດລົງເນາະ. ຫຼຸດລົງເນື່ອງຈາກຫຍັງ? ເພາະວ່າຫຼັກຊັບປ່ຽນສະພາບມັນເວົ້າເຖິງພວກພັນທະບັດເນາະ ຫຸ້ນບຸລິມະສິດທີ່ວ່າເຮົາຖືໄປແລ້ວ ຮອດໄລຍະເວລາທີ່ກຳນົດແລ້ວ ມັນສາມາດປ່ຽນສະພາບໄປເປັນຫຸ້ນສາມັນໄດ້. ເພາະສະນັ້ນມັນຈະເຮັດໃຫ້ທຶນສ່ວນຂອງເຈົ້າຂອງນີ້ເພີ່ມຂຶ້ນ ແລະ ເຮັດໃຫ້ໜີ້ສິນຫຼຸດລົງເນາະ. ແຕ່ສຳລັບໃບຢັ້ງຢືນສິດນີ້ແມ່ນຫຸ້ນສາມັນນີ້ເພີ່ມຂຶ້ນ ແຕ່ໜີ້ນີ້ຍັງເທົ່າເດີມເນາະ. ສະນັ້ນຢູ່ໃນນີ້ ສຳລັບຫຼັກຊັບປ່ຽນສະພາບຈະເຮັດໃຫ້ສະຖານະທາງການເງິນມີຄວາມເຂັ້ມແຂງຂຶ້ນເນາະ ມີຄວາມເຂັ້ມແຂງຂຶ້ນ ແລະ ກະລະດົມທຶນຈາກການກໍ່ໜີ້ໄດ້ຫຼາຍຂຶ້ນເນາະ. ປະເພດຂອງຫຼັກຊັບປ່ຽນສະພາບ ເຮົາຈະມີອັນທີໜຶ່ງຄືພັນທະບັດທຸລະກິດເນາະ. ສຳລັບພັນທະບັດທຸລະກິດເນາະ ສ່ວນໃຫຍ່ຈະເປັນຫຼັກຊັບທີ່ວ່າບໍ່ມີຫຼັກຊັບຄ້ຳປະກັນເນາະ ແລະ ກະມີສິດຮຽກຫຸ້ນກູ້ຄືນນະ ເພື່ອໃຫ້ເກີດຄວາມຄ່ອງຕົວໃນການໄຖ່ຖອນເນາະ. ການອອກພັນທະບັດປ່ຽນສະພາບ ເປີດໂອກາດໃຫ້ຜູ້ຖືຫຸ້ນກູ້ເນາະ ປ່ຽນສະພາບຕົນເອງໃຫ້ເປັນຜູ້ຖືຫຸ້ນສາມັນໄດ້ເນາະ ແລ້ວມັນຈະເຮັດໃຫ້ການລະດົມທຶນນີ້ງ່າຍກວ່າການອອກພັນທະບັດແບບທຳມະດານະ. ແລ້ວຫຸ້ນບຸລິມະສິດເນາະ ມັນຈະມີຫຸ້ນບຸລິມະສິດ. ຫຸ້ນບຸລິມະສິດນີ້ເພິ່ນວ່າມີໜ້ອຍຫຼາຍ ແລະ ຈະໃຊ້ໃນກໍລະນີທີ່ວ່າຕ້ອງການໃຫ້ຫຸ້ນບຸລິມະສິດຊື້ຂາຍໄດ້ຄ່ອງໂຕເທົ່ານັ້ນເນາະ ແລ້ວກະມີເງິນປັນຜົນຕ່ຳກວ່າ ແລະ ມີຄວາມສ່ຽງເທົ່າກັບຫຸ້ນບຸລິມະສິດທຳມະດາອີກເນາະ. ແລະ ຢູ່ໃນນີ້ຈະໄດ້ຮັບເງິນປັນຜົນຄົງທີ່ ແລ້ວກະມີໂອກາດໄດ້ຮັບຜົນປະໂຫຍດຈາກລາຄາຫຸ້ນສາມັນທີ່ວ່າສູງຂຶ້ນຫຼາຍໃນອະນາຄົດເນາະ. ສຳລັບຫຼັກຊັບປ່ຽນສະພາບ ມັນຈະມີລັກສະນະແບບວ່າ ອັນທີໜຶ່ງເນາະ ອັນທີໜຶ່ງຄື ມັນຈະປະກອບດ້ວຍອັດຕາປ່ຽນສະພາບເນາະ, ອັນທີສອງ ໄລຍະເວລາປ່ຽນສະພາບ, ອັນທີສາມຄືມູນຄ່າປ່ຽນສະພາບ ແລະ ອັນທີສີ່ຄືສ່ວນເກີນມູນຄ່າປ່ຽນສະພາບເນາະ ນັກສຶກສາ. ສຳລັບອັດຕາປ່ຽນສະພາບນີ້ຈະເປັນອັດຕາສ່ວນລະຫວ່າງມູນຄ່າໜ້າບັດກັບລາຄາປ່ຽນສະພາບເນາະ ຫຼືເຮົາສັນຍະລັກເປັນ CR ເທົ່າກັບ Face Value ຫານໃຫ້ PC ເນາະ ລາຄາປ່ຽນສະພາບ. ຕົວຢ່າງວ່າເນາະ ບໍລິສັດ ABC ອອກຫຸ້ນກູ້ປ່ຽນສະພາບເນາະ ເປັນ Conversion Debenture ເນາະ ຄັນຊັ້ນລາຄາຂອງມັນແມ່ນສະບັບລະ 1000 ຢູ່ໃນເດືອນມັງກອນປີ 2005 ໂດຍທີ່ວ່າຜູ້ຖືຫຸ້ນກູ້ສາມາດປ່ຽນສະພາບຫຸ້ນສາມັນໄດ້ຕະຫຼອດເວລາເນາະ ປ່ຽນໄດ້ຕະຫຼອດເວລາກ່ອນວັນທີ 15 ມັງກອນ 2020 ແບບນີ້ ໃນອັດຕາປ່ຽນສະພາບເນາະ CR ຢູ່ທີ່ 1 ຕໍ່ 20 ເນື່ອງຈາກວ່າຫຸ້ນກູ້ເນາະ ສະບັບລະ 1000 ລາຄາປ່ຽນສະພາບເຮົາກໍຈະເທົ່າກັບຫຸ້ນລະ 50 ເນາະ ລາຄາປ່ຽນສະພາບເທົ່າກັບຫຸ້ນ 50 ສະນັ້ນ CR ຂອງເຮົາ ອັດຕາປ່ຽນສະພາບຂອງເຮົາກໍຈະເທົ່າກັບ 1000 ຫານໃຫ້ 50 ໄດ້ຢູ່ 20 ເນາະ. ສະແດງວ່າພັນທະບັດ ຫຼືວ່າຫຸ້ນກູ້ຂອງເຂົາເຈົ້າ ທີ່ເຂົາຈະຊື້ຢູ່ໃນປີ 2005 ນີ້ເນາະ ເວລາທີ່ວ່າເຮົາໄປປ່ຽນສະພາບເປັນຫຸ້ນສາມັນ ເຮົາຈະປ່ຽນເປັນຫຸ້ນໄດ້ຢູ່ 20 ສະບັບເນາະ ໂຕນີ້. ເຮົາມາເບິ່ງໃນເລື່ອງຂອງລາຄາປ່ຽນສະພາບເນາະ. ລາຄາປ່ຽນສະພາບກຳນົດໄວ້ ສ່ວນຫຼາຍແມ່ນຈະກຳນົດໄວ້ສູງກວ່າລາຄາຫຸ້ນສາມັນມື້ອອກຈຳໜ່າຍຫຼັກຊັບປ່ຽນສະພາບປະມານ 20 ຫາ 30 ເປີເຊັນເນາະ ຈະເປັນແບບນັ້ນ. ແລ້ວກະໂດຍປົກກະຕິການປ່ຽນສະພາບ ແລ້ວກະອັດຕາປ່ຽນສະພາບຈະຖືກກຳນົດໄວ້ຕາຍໂຕຕະຫຼອດຂອງອາຍຸພັນທະບັດຫັ້ນ. ບາງຄັ້ງລາຄາປ່ຽນສະພາບກຳນົດໃຫ້ສູງຂຶ້ນເປັນຊ່ວງໆເນາະ ແລ້ວກະມີຫຼາຍອັດຕາເນາະ ຢູ່ໃນບາງຄັ້ງ. ແລ້ວມັນຈະມີບັນດາປັດໄຈອື່ນໆທີ່ອາດຈະໄປກະທົບຕໍ່ກັບລາຄາ ແລະກະອັດຕາປ່ຽນສະພາບຂອງຫຼັກຊັບປ່ຽນສະພາບຂອງເຮົາເນາະ. ເຂົາເອີ້ນວ່າປັດໄຈເຫຼົ່ານີ້ຈະຖືກກຳນົດໄວ້ໃນສັນຍາ ເພື່ອປ້ອງກັນຜູ້ລົງທຶນໃນຫຼັກຊັບປ່ຽນສະພາບ ແລະກະຈະສູນເສຍປະໂຫຍດຈາກການທີ່ລາຄາຫຸ້ນສາມັນຫຼຸດລົງເນາະ ເມື່ອລາຄາຕະຫຼາດຫຼຸດລົງ ຫຼຸດຈາກລາຄາປ່ຽນສະພາບຫັ້ນ ເຊັ່ນວ່າ ການແຕກຫຸ້ນເນາະ ການແຕກຫຸ້ນ, ການຈ່າຍຫຸ້ນປັນຜົນ, ການອອກຫຸ້ນໃໝ່ເນາະ. ກຳນົດວ່າ ຖ້າວ່າມີການຈຳໜ່າຍຫຸ້ນສາມັນໃນລາຄາຕ່ຳກວ່າການປ່ຽນສະພາບແລ້ວ, ລາຄາປ່ຽນສະພາບກໍຈະຖືກກຳນົດໃໝ່ໃຫ້ຕ່ຳລົງອີກເນາະ. ກະຊັ້ນອັດຕາປ່ຽນສະພາບກໍຈະສູງຂຶ້ນເນາະ, ອັດຕາປ່ຽນສະພາບສູງຂຶ້ນ ເທົ່າກັບຢູ່ໃນນີ້ມັນກໍຈະເທົ່າລາຄາຫຸ້ນສາມັນທີ່ອອກໃໝ່ເລີຍເນາະ. ເຊັ່ນດຽວກັບການແຕກຫຸ້ນ ຫຼືວ່າການຈ່າຍປັນຜົນ, ລາຄາປ່ຽນສະພາບກໍຈະຕ້ອງຖືກກຳນົດໃຫ້ຕ່ຳລົງຕາມເປີເຊັນທີ່ມີການແຕກຫຸ້ນຫັ້ນຄືກັນເນາະ. ຢູ່ໃນນີ້ໄລຍະເວລາປ່ຽນສະພາບຈະແບ່ງເປັນສອງລັກສະນະເນາະ ຄືອັນທີໜຶ່ງ ໃຫ້ສິດການປ່ຽນສະພາບໄດ້ຕະຫຼອດອາຍຸຂອງພັນທະບັດ ບໍ່ມີກຳນົດເນາະ. ອັນທີສອງ ຈະມີການກຳນົດເວລາປອດການປ່ຽນສະພາບ. ສ່ວນໃຫຍ່ເນາະ ຈະກຳນົດໄລຍະເວລາການປອດການປ່ຽນສະພາບໄວ້ທີ່ 5 ເຖິງ 10 ປີ ນັບຕັ້ງແຕ່ມື້ອອກພັນທະບັດເນາະ ຄືຕັ້ງແຕ່ມື້ເຮົາໄປຊື້ພັນທະບັດ ຫຼືວ່າຊື້ຫຸ້ນບຸລິມະສິດ ຕັ້ງແຕ່ປີທີ 1 ຫາປີທີ 5 ຫຼືປີທີ 1 ຫາປີທີ 10 ນີ້ ຈະບໍ່ສາມາດເອົາພັນທະບັດໄປປ່ຽນເປັນຫຸ້ນສາມັນໄດ້ນະ. ສະນັ້ນ ມູນຄ່າປ່ຽນສະພາບເນາະ ມູນຄ່າປ່ຽນສະພາບນີ້ເປັນມູນຄ່າຂອງພັນທະບັດເມື່ອທຽບກັບລາຄາຕະຫຼາດຫຸ້ນສາມັນຂອງບໍລິສັດ ນະ ເວລານັ້ນ, ເຊິ່ງວ່າມັນມີສູດຄິດໄລ່ຄື CV ເທົ່າກັບ CR ຄູນໃຫ້ PT ເນາະ. ຕົວຢ່າງວ່າ ອັດຕາປ່ຽນສະພາບຂອງບໍລິສັດເຮົາເທົ່າກັບ 20 ເນາະ, ລາຄາຫຸ້ນສາມັນມື້ທີ່ອອກຫຸ້ນກູ້ປ່ຽນສະພາບແມ່ນ 40 ໂດລາ. ຢູ່ໃນນີ້ຂະນະດຽວກັນເນາະ ລາຄາພັນທະບັດປ່ຽນສະພາບເທົ່າກັບ 1,000 ໂດລາ ເທົ່າກັບມູນຄ່ານະບັດ ມູນຄ່າປ່ຽນສະພາບຄິດໄລ່ໄດ້ກໍຄືວ່າ CV ນະ, ມູນຄ່າປ່ຽນສະພາບກໍຈະເທົ່າກັບອັດຕາປ່ຽນສະພາບຄື 20 ນີ້ເນາະ ຄູນໃຫ້ລາຄາຂອງຫຸ້ນສາມັນມື້ທີ່ປ່ຽນສະພາບ ມັນຈະອອກຢູ່ 800 ເຊິ່ງຢູ່ໃນນີ້ເຮົາໄລ່ອອກ 800 ໝາຍເຖິງວ່າພັນທະບັດຂອງເຮົາມີລາຄາໜ້າບັດຢູ່ 1,000 ແຕ່ຖ້າວ່າເຮົາໄປທຽບກັບຫຸ້ນສາມັນມື້ທີ່ເຮົາປ່ຽນ ກໍໄດ້ຢູ່ 800 ໂດລາເທົ່ານັ້ນເນາະ. ບັດນີ້ເຮົາມາເບິ່ງສ່ວນເກີນຂອງມູນຄ່າປ່ຽນສະພາບເນາະ. ສ່ວນເກີນຂອງມູນຄ່າປ່ຽນສະພາບໃນກໍລະນີທີ່ວ່າເຮົາໃຊ້ມູນຄ່າພັນທະບັດເປັນຫຼັກເນາະ, ຕົວຢ່າງວ່າ ກ່ອນມູນຄ່າພັນທະບັດເນາະ ປະກອບມູນຄ່າລົງທຶນຢູ່ທີ່ 1,000 ໂດລາ ແລະກະມູນຄ່າປ່ຽນສະພາບເທົ່າກັບ 800 ໂດລາ. ເຮົາສາມາດໄລ່ສ່ວນເກີນມູນຄ່າປ່ຽນສະພາບໄດ້ກໍຄື ສ່ວນເກີນມູນຄ່າປ່ຽນສະພາບເຮົາກໍເທົ່າກັບມູນຄ່າລົງທຶນຫັກໃຫ້ມູນຄ່າປ່ຽນສະພາບເນາະ, ກໍຄືໂຕນີ້ ເຮົາຈະໄດ້ເປັນເທົ່າໃດນີ້? 1,000 ໂດລາລົບໃຫ້ 800 ອອກຢູ່ 200 ເນາະ. ເຮົາໄດ້ສ່ວນເກີນຢູ່ທີ່ 200. 200 ນີ້ໝາຍເຖິງວ່າລາຄາພັນທະບັດ, ມູນຄ່າຂອງພັນທະບັດເກີນມູນຄ່າປ່ຽນສະພາບຢູ່ທີ່ 200 ເນາະ. ຖ້າວ່າເຮົາໄລ່ເປັນສ່ວນຮ້ອຍກໍຢູ່ທີ່ 25 ເປີເຊັນເນາະ, ເປັນສ່ວນເກີນມູນຄ່າປ່ຽນສະພາບເກີນໄປຢູ່ 25 ເປີເຊັນ. ແລະຢູ່ໃນນີ້ ເວລາເຮົາໃຊ້ຫຼັກຊັບປ່ຽນສະພາບໃນການຈັດຫາເງິນທຶນ ມັນຈະມີຫຼັກການ ກໍຄືອັນທີໜຶ່ງເນາະ, ໃນຄວາມເປັນຈິງນີ້ນະ ບໍລິສັດເຂົາຈະຕ້ອງການທີ່ຈະອອກຫຸ້ນສາມັນ, ແຕ່ວ່າໃນເມື່ອສະພາບຂອງບໍລິສັດບໍ່ໄດ້ເອື້ອອຳນວຍໃນຊ່ວງນັ້ນເນາະ, ມັນກະຈຳເປັນຕ້ອງໄດ້ໄປອອກພັນທະບັດ ຫຼືອອກຫຸ້ນກູ້ປ່ຽນສະພາບກ່ອນ, ເຊິ່ງວ່າພວກນີ້ຈະມີຕົ້ນທຶນຕ່ຳກວ່າການອອກຫຸ້ນສາມັນເນາະ. ສາເຫດໃນການອອກຫຸ້ນກູ້ເນາະ, ອັນທີໜຶ່ງຄືສາມາດເລື່ອນກຳນົດ ຫຼື ຊະລໍການອອກຫຸ້ນສາມັນໄດ້ເນາະ. ແລ້ວກະສາມາດດຶງດູດໃຈຜູ້ລົງທຶນ ຍ້ອນວ່າເຮົາໃຫ້ໂອກາດແກ່ຜູ້ລົງທຶນສາມາດປ່ຽນສະພາບຫຸ້ນໄດ້ເນາະ. ເງິນທຶນຊົ່ວຄາວ ລາຄາຖືກເນາະ ແລ້ວກະເພື່ອປ່ຽນໂຄງສ້າງເງິນທຶນ ເມື່ອລາຄາຫຸ້ນສູງຂຶ້ນ ຜູ້ຖືພັນທະບັດຈະປ່ຽນສະພາບຫຸ້ນສາມັນເນາະ. ແຕ່ວ່າເຈດຕະນາຕົວຈິງຕ້ອງການອອກຫຸ້ນສາມັນຫັ້ນແຫຼະ ແຕ່ວ່າອອກບໍ່ທັນໄດ້ຊື່ໆເນາະ ເຮົາກໍອອກເປັນຫຸ້ນກູ້ກ່ອນ. ແລ້ວຢູ່ໃນນີ້ເນາະ ເຫດຜົນທີ່ວ່າຜູ້ຖືພັນທະບັດຢາກປ່ຽນສະພາບຫຸ້ນກູ້ມາເປັນຫຸ້ນສາມັນເນາະ ເພິ່ນວ່າເຫດຜົນທີ່ຜູ້ຖືພັນທະບັດປ່ຽນສະພາບ ຫຼືວ່າຍິນດີຖືພັນທະບັດດັ່ງກ່າວຕໍ່ໄປ ຄືແບບເຂົາເຈົ້າບໍ່ຢາກປ່ຽນສະພາບແບບນີ້ເນາະ ເຮົາຊິເປັນແນວໃດເນາະ? ໃນກໍລະນີທີ່ວ່າລາຄາພັນທະບັດປ່ຽນສະພາບໃກ້ຄຽງກັບລາຄາຫຸ້ນສາມັນ ແຕ່ພັນທະບັດຍັງໄດ້ຮັບດອກເບ້ຍຄົງທີ່ ຫຼືວ່າຄົງເດີມ ແລ້ວກໍບໍ່ມີຄວາມສ່ຽງຫຼາຍແບບນີ້ ເຂົາເຈົ້າກໍຊິບໍ່ປ່ຽນເນາະ ກໍຊິຖືພັນທະບັດໄປຄືເກົ່າເນາະ. ແລ້ວກໍຂາດຄວາມແນ່ໃຈວ່າຫຸ້ນສາມັນຈະຮັກສາລະດັບສູງຂອງລາຄາປ່ຽນສະພາບໄວ້ຕໍ່ໄປແບບນີ້ ຄັນເຂົາເຈົ້າເຫັນແບບນີ້ ເຂົາເຈົ້າກໍຊິບໍ່ຄ່ອຍປ່ຽນສະພາບເນາະ ກໍຊິຖືເປັນພັນທະບັດໄວ້. ແລ້ວບາດນີ້ມັນຈະມີບາງກໍລະນີທີ່ວ່າເກີດມີການບັງຄັບໃຫ້ເກີດການປ່ຽນສະພາບເນາະ ຄືອັນທີໜຶ່ງ ມີການກຳນົດເງື່ອນໄຂຮຽກຄືນເນາະ ກຳນົດລາຄາ ມີການກຳນົດລາຄາປ່ຽນສະພາບຫຼາຍລາຄາເນາະ. ອັນຕໍ່ມາຄືກຳນົດອັດຕາຜົນຕອບແທນຫຸ້ນສາມັນໃຫ້ສູງແບບນີ້ເນາະ ກໍຈະເຮັດໃຫ້ຄົນຫັ້ນ ເຖິງວ່າບໍ່ຢາກປ່ຽນ ແຕ່ກໍຄືຕົວຢ່າງວ່າ ເຂົາເຈົ້າກຳນົດອັດຕາຜົນຕອບແທນຂອງຫຸ້ນສາມັນສູງແບບນີ້ ເຮົາກໍມີໂອກາດທີ່ຈະປ່ຽນໃຈ ປ່ຽນສະພາບກໍມີເນາະ.